ເອົາຈິງໆເນາະ ຄົນໄທກະພີ່ນ້ອງໃຈດີຕະຫຼອດມາແຫຼະ ພຽງແຕ່ວ່າໃນປັດຈຸບັນນີ້ມັນຕາມສື່ໂຊຊຽວຕ່າງໆ ມີຂ່າວແບບຄ່ອນຂ້າງທີ່ຈະບໍ່ດີຫຼາຍເນາະ ກັບແຮງງານເນາະ. ຖ້າຄືວ່າແຫຼະພີ່ນ້ອງ ຄົນເຮົາມັນກະຮ້ອຍພໍ່ພັນແມ່ເນາະ ແບບວ່າມາເຮົາກໍບໍ່ຮູ້ວ່າໃຜເປັນຈັ່ງໃດດອກເນາະ. ແບບມາກໍແບບວ່າເຮັດແນວບໍ່ດີ ຢ່າງນັ້ນນີ້ນັ້ນ ແບບຊີ້ນະ ມີຂ່າວແບບເຮັດຜິດກົດໝາຍແດ່ ແບບຊີ້ເນາະ ແຍ່ງອາຊີບຄົນໄທແດ່ ງານທີ່ຄົນໄທສະຫງວນໄວ້ ຄົນໄທກໍພາກັນເຮັດ ພາກັນທຳ ແບບຊີ້ນະ ຊຶ່ງມັນກໍເຮັດບໍ່ໄດ້ ແບບຊີ້ນະເນາະ. ມັນກໍມີຫຼາຍຢ່າງຫຼາຍແນວພີ່ນ້ອງ. ສະບາຍດີ ສະຫວັດດີຄັບຜົມ. ມື້ນີ້ເຮົາກໍຊິມາເວົ້າຄືຢ່າງທີ່ຕົ້ນຄລິບພີ່ນ້ອງ ວ່າມີຂ່າວແບບກັບຕ່າງດ້າວນີ້ມີແທບທຸກວັນພີ່ນ້ອງ. ເຮົາເບິ່ງຕາມສື່ໂຊຊຽວຕ່າງໆ ມີຂ່າວແບບຄ່ອນຂ້າງທີ່ຈະບໍ່ດີຫຼາຍເນາະ. ມັນກໍມີຫຼາຍຢ່າງຫຼາຍແນວພີ່ນ້ອງເອີຍ ກ່ຽວກັບແຮງງານເນາະ. ຖາມວ່າເຮົາກະທົບຫຍັງກັບເຮົາ ມັນກະບໍ່ໄດ້ກະທົບຫຍັງດອກພີ່ນ້ອງເນາະ ເພາະວ່າເຮົາເອງເຮົາກໍຢູ່ຖືກຕ້ອງຕາມກົດໝາຍເນາະ ເຮົາບໍ່ໄດ້ຢູ່ຜິດກົດໝາຍແບບຊີ້ນະເນາະ. ເຮົາສອງຄົນກັບເມຍກະມີບັດອະນຸຍາດທຳງານ ຫຼືວ່າ MOU ທັງສອງຄົນແບບຊີ້ນະ ກໍບໍ່ໄດ້ຢູ່ແບບຜິດກົດໝາຍເນາະ. ແບບມັນກະປາຕົວດຽວມັນກະເນົ່າເບິດຂອງຫັ້ນແຫຼະພີ່ນ້ອງເນາະ. ແບບຄືໃນປັດຈຸບັນນີ້ຄົນໄທກະເລີ່ມທີ່ຈະບໍ່ທົນກັບການທີ່ແບບວ່າມີເລື່ອງມີລາວ ຫຼືວ່າກໍ່ຄວາມວຸ່ນວາຍໃນປະເທດໄທແບບຊີ້ນະເນາະ. ກໍເລີ່ມມີຂ່າວອອກມາແບບຫຼາຍພີ່ນ້ອງເນາະ ອອກມາຫຼາຍເນາະ ແບບວ່າບາງຄົນເນາະ ແບບອອກຂາຍຂອງເອງບໍ່ແບບຊີ້ເນາະ ອອກແບບເຮັດແນວຜິດກົດໝາຍທີ່ຄົນໄທບໍ່ໃຫ້ເຮັດເນາະ ກະເຮັດຜິດກົດໝາຍແບບຊີ້ນະ ກະຈັບແທບທຸກມື້ພີ່ນ້ອງເນາະ. ເບິ່ງຂ່າວນະ ຈັບທຸກມື້ເນາະ. ເຮົາກໍຈະແນະນຳສຳລັບຄົນລາວເຮົາແບບຊີ້ນະ ກະພະຍາຍາມເນາະ ພະຍາຍາມຢ່າເຮັດໃຫ້ມັນແບບຜິດກົດໝາຍພີ່ນ້ອງເນາະ. ເຮົາມາອາໄສບ້ານເມືອງຄົນອື່ນ ເຮົາຊິແບບວ່າໄດ້ແບບສິດເທົ່າທຽມເຈົ້າຂອງປະເທດ ມັນກໍເປັນໄປບໍ່ໄດ້ເນາະ. ແມ່ນ ແມ່ນ ເພາະວ່າເຮົາບໍ່ແມ່ນເຈົ້າຂອງປະເທດເນາະ. ເຮົາກໍຊິເວົ້າຕະຫຼອດເລີຍ ແຕ່ວ່າເຮົາກໍບໍ່ສາມາດທີ່ຈະໄປບອກທຸກຄົນໄດ້ວ່າ ເອີ ຄວນທີ່ຈະເຮັດແບບນີ້ແບບນີ້ນະ ເພາະວ່າຄົນເຮົາມັນກະຫ້າມບໍ່ໄດ້ເນາະ ມັນ ຢູ່ທີ່ໂຕ ມັນຢູ່ທີ່ໂຕເຂົາ ແລ້ວກະອີກຢ່າງມັນກະແບບໂຕໃຜໂຕມັນນະເນາະ. ແບບວ່າເຮົາກໍຫ້າມບໍ່ໄດ້ ແຕ່ໃນຖານະເຮົາແບບ ໃນຖານະເຮົາກະແຮງງານຄົນໜຶ່ງຫັ້ນນະເນາະ ເຮົາກໍແບບບໍ່ເຫັນດີນຳໃດ ທີ່ແບບວ່າຢູ່ດີເຮົາມາຢູ່ປະເທດໄທແລ້ວເຮົາເຮັດຜິດກົດໝາຍເນາະ ຢ່າງເຊັ່ນແບບຂາຍຂອງເອງ ແບບຊີ້ມັນຜິດກົດໝາຍ ຊຶ່ງແບບປະເທດໄທຫ້າມເນາະ. ຄືອັນໃດກໍແລ້ວແຕ່ພີ່ນ້ອງ ອັນໃດທີ່ເພິ່ນຫ້າມແບບຊີ້ນະ ອັນໃດທີ່ມັນເຮັດບໍ່ໄດ້ ເຮົາກໍບໍ່ຄວນທີ່ຈະເຮັດແບບຊີ້ເນາະ. ຄືເຮົາມາອາໄສຢູ່ບ້ານເມືອງຄົນອື່ນຊີ້ນະ ເຮົາກໍຄວນທີ່ຈະເຄົາລົບກົດໝາຍເນາະ ເຮົາຕ້ອງແບບຢູ່ໃຫ້ເປັນ ແບບວ່າເຢັນໃຫ້ພໍນະ. ຫຼາຍຄົນກໍແບບວ່າເວົ້າວ່າ ເອີ ມັນແບບສ່ຳນີ້ເອງແບບຊີ້ນະ ຄືແບບວ່າໃຈຈືດໃຈດຳ. ແຕ່ຈິງແລ້ວເວົ້າ ຄົນໄທແບບໃຈດີເດ້ພີ່ນ້ອງ ເອົາຄວາມເປັນຈິງເນາະ ຄົນໄທນີ້ໃຈດີ ແຕ່ວ່າພຽງແຕ່ວ່າມັນແບບເກີນເນາະ ມັນເກີນຫັ້ນນະ ເກີນແບບບາງທີແບບມາແລ້ວກໍແບບເຮັດຜິດກົດໝາຍ ແບບຕັ້ງກຸ່ມຕັ້ງແກ້ງນູ້ນນີ້ນັ້ນແບບຊີ້ນະ ລົບກວນແບບຊີ້ນະ ແບບໄປທາງໃດກໍແບບວ່າສຽງດັງນູ້ນນີ້ນັ້ນ ກໍ່ເຫດຫັ້ນນີ້ແບບຊີ້ນະ. ຜູ້ໃດແບບຢູ່ບໍ່ຖືກຕ້ອງຕາມກົດໝາຍກໍຊິຜັກດັນອອກເນາະ ເພາະວ່າຢູ່ຜິດເດ້ ບໍ່ມີ ຢ່າງເຊັ່ນແບບຄົນທີ່ບໍ່ມີບັດອະນຸຍາດທຳງານແບບຊີ້ເນາະ ແລ້ວກະຄົນທີ່ແບບວ່າອອກຂາຍຂອງເອງເນາະ ແລ້ວກະທຳງານບໍ່ຖືກຕາມທີ່ໃນບັດຫັ້ນນະ ເພາະວ່າບັດນີ້ມັນຊິການກຳນົດຊັດເຈນຢູ່ແລ້ວເນາະ. ຖ້າເກີດວ່າເຮົາເປັນຮ້ານອາຫານ ເຮົາກະຮ້ານອາຫານເນາະ ຖ້າເປັນບໍລິສັດມັນກະເປັນບໍລິສັດ ຄືເມຍເຮົາກະເປັນງານແມ່ບ້ານ ກະຕ້ອງງານແມ່ບ້ານເນາະ. ບໍ່ແມ່ນວ່າມີ MOU ແລ້ວ ເຮົາມີ MOU ແລ້ວນີ້ ໃນບັດເຮົາເປັນງານແມ່ບ້ານ ເຮົາເຮັດຮ້ານອາຫານນີ້ກະຜິດເນາະ. ບໍ່ແມ່ນບໍ່ຜິດເດ້ພີ່ນ້ອງເນາະ ເຮົາຕ້ອງເຮັດງານຕົງທີ່ບັດຫັ້ນເດ້ ວ່າ ເອີ ບັດເຮົານີ້ເປັນຮ້ານອາຫານ ເຮົາກໍຕ້ອງເຮັດຮ້ານອາຫານແມ່ນບໍ່ລະ ຕ້ອງເຮັດຕົງກັບບ່ອນທີ່ໃນບັດເຮົາຫັ້ນນະ. ເອີ ຫຼາຍໆຄົນກໍບໍ່ເຂົ້າໃຈກໍມີແບບຊີ້ຫັ້ນນະເນາະ. ກໍນັ້ນແຫຼະພີ່ນ້ອງ ກໍພະຍາຍາມແບບວ່າຢູ່ໃຫ້ມັນແບບຖືກຕ້ອງຕາມກົດໝາຍແບບຊີ້ນະ ຢ່າແບບສ້າງຄວາມວຸ່ນວາຍເນາະ. ເຮົາມາຫາເງິນກໍຕັ້ງໃຈແບບຫາເງິນແບບຊີ້ນະ ຕັ້ງໃຈຫາເງິນຫາຫຍັງພີ່ນ້ອງເນາະ. ກະແບບເຮົາມາອາໄສບ້ານເມືອງຄົນອື່ນແບບຊີ້ນະ ເຮົາຊິແບບໄດ້ສິດເໝືອນຄົນໄທກໍເປັນໄປບໍ່ໄດ້ເນາະ. ເພາະວ່າບາງຄົນກໍເນາະ ບາງຄົນກໍບໍ່ເຂົ້າໃຈເດ້ ແບບບາງຄົນກໍບອກວ່າອີ່ຫຍັງເກາະ ອັນທີ່ມີໂຄງການຂອງລັດຖະບານໄທແບບວ່າຄົນລະເຄິ່ງຫັ້ນນະ ເອີ ຄົນລະເຄິ່ງ ກໍບາງຄົນເນາະ ບາງຄົນກໍບອກວ່າຢາກໄດ້ນະ ໄດ້ເໝືອນຄົນໄທແບບຊີ້ນະ. ແບບວ່າເຮົາກໍເສຍພາສີເໝືອນຄົນໄທ ເຮົາເປັນຫຍັງຄືບໍ່ໄດ້ ຫຍັງປະມານນີ້ນະ. ດ້ວຍຄວາມທີ່ແບບວ່າບໍ່ເຂົ້າໃຈເນາະ ບາງຄົນກໍບໍ່ເຂົ້າໃຈ ກໍບໍ່ເຂົ້າໃຈເດ້ພີ່ນ້ອງເນາະ. ແບບໂອເຄ ເຮົາເສຍພາສີກໍຈິງ ແຕ່ວ່າເຮົາບໍ່ແມ່ນໃນນາມປະຊາຊົນຂອງຄົນໄທແມ່ນບໍ່? ເຮົາເປັນຜູ້ອາໄສແບບຊີ້ນະ ຄົນທີ່ຈະໄດ້ແບບວ່າທຸກສິ່ງທຸກຢ່າງທີ່ລັດຖະບານອອກໃຫ້ນີ້ ກໍຄືຕ້ອງເປັນຄົນໄທເທົ່ານັ້ນ ສັນຊາດໄທເທົ່ານັ້ນຈຶ່ງຈະໄດ້ແບບຊີ້ນະ. ເຮົາມາຢູ່ ເຮົາເສຍພາສີກໍຈິງ ແຕ່ວ່າເຮົາບໍ່ແມ່ນຄົນສັນຊາດໄທ ເຮົາບໍ່ມີສິດໄດ້ແບບຊີ້ນະ. ແຕ່ບາງຄົນກໍບໍ່ເຂົ້າໃຈພີ່ນ້ອງເນາະ ກໍຢາກໃຫ້ເຂົ້າໃຈວ່າ ເຮົາແບບວ່າເປັນຜູ້ອາໄສ ເວົ້າງ່າຍໆເນາະ ເຮົາເປັນຜູ້ອາໄສກໍເໝືອນແບບເຮົາໄປຢູ່ບ້ານຄົນອື່ນນັ້ນແຫຼະ. ເຮົາຢູ່ບ້ານຄົນອື່ນ ເຈົ້າຂອງບ້ານໃຫ້ເຮັດຈັ່ງໃດ ເຮົາກໍເຮັດຈັ່ງຊັ້ນ ແມ່ນບໍ່ລະ? ຖ້າເກີດວ່າເຮົາບໍ່ເຮັດຕາມເຈົ້າຂອງບ້ານບອກ ເຮົາກໍບໍ່ສາມາດຈະຢູ່ໄດ້ເນາະ. ກໍປຽບທຽບເໝືອນກັນແຫຼະພີ່ນ້ອງ ເຮົາມາຢູ່ໄທ ເຮົາກໍຕ້ອງແບບເຄົາລົບກົດໝາຍ ແລ້ວກໍເຮັດຕາມທີ່ແບບວ່າເຈົ້າຂອງບ້ານເພິ່ນບອກເນາະ. ອັນໃດເຮັດໄດ້ ອັນໃດເຮັດບໍ່ໄດ້ ເຮົາກໍບໍ່ເຮັດແບບຊີ້ນະ. ພະຍາຍາມຢ່າເຮັດຜິດກົດໝາຍແບບຊີ້ນະ. ເພາະວ່າປັດຈຸບັນນີ້ ເອົາຈິງໆເນາະ ຜູ້ໃດທີ່ອອກຂາຍຂອງເອງນີ້ຍາກແລ້ວ ເພາະວ່າປັດຈຸບັນນີ້ແບບຄົນໄທເອງກໍແບບວ່າ ເພິ່ນຈະເປັນຫູເປັນຕາຄ່ອນຂ້າງທີ່ຈະໜັກເນາະ. ແມ່ນ. ເພາະວ່າມັນເປັນກະແສໃນໂຊຊຽວເດ້ພີ່ນ້ອງເນາະ. ອີກຢ່າງມັນກໍຜິດກົດໝາຍແບບຊີ້ນະ ເຮົາຊິໂທດຄົນໄທກໍບໍ່ໄດ້ພີ່ນ້ອງເນາະ. ອັນນີ້ກໍເຮົາກໍຕ້ອງເຂົ້າໃຈເນາະ. ແມ່ນ. ບໍ່ແມ່ນວ່າເຮົາຊິແບບຄິດແຕ່ວ່າ ເອີຍ ແບບມັນແຄ່ນີ້ເອງ ຫຍັງປະມານນີ້ນະ ແຄ່ນີ້ເອງ. ແຕ່ວ່າກົດໝາຍຂອງປະເທດໄທເປັນແບບນີ້ເນາະ. ເຮົາວ່າ ເຮົາເຊື່ອວ່າກົດໝາຍທຸກປະເທດເປັນແບບນີ້ໄດ໋ ບ້ານເຮົາກໍເປັນຄືກັນ. ງານສະຫງວນໄວ້ໃຫ້ຄົນໃນປະເທດເຈົ້າຂອງແບບຊີ້ເນາະ. ເຮົາກໍ ແຕ່ວ່າມັນຊິເປັນແບບໃດມາກກວ່າ. ວ່າປະເທດໃດຊິບັງຄັບໃຊ້ແບບຊີ້ນະ. ແມ່ນ. ມັນມີທຸກປະເທດ ອັນຈິງໆ ມີທຸກປະເທດ ປະເທດລາວກໍມີ. ມີ ແຕ່ເຮົາວ່າໄດ້ບໍ່? ໄມ່ ເວົ້າເຖິງແບບ ເວົ້າເຖິງແບບວ່າປະເທດໃດຊິບັງຄັບໃຊ້ ແລະ ປະຊາຊົນໃນປະເທດນັ້ນແບບວ່າຊິພ້ອມພຽງກັນບໍ່ ຊິພ້ອມພຽງກັນເວົ້າບໍ່ ຊິພ້ອມພຽງກັນຕໍ່ຕ້ານບໍ່. ບ້ານເຮົານີ້ກໍມີວ່າ ງານສະຫງວນໄວ້ໃຫ້ຄົນລາວ ສະເພາະຄົນລາວຊີ້. ອັນນັ້ນລະ ນັ້ນແຫຼະພີ່ນ້ອງເນາະ ກະທຸກປະເທດມັນກໍມີນັ້ນແຫຼະ. ແຕ່ວ່າປະເທດໃດຊິແບບວ່າພ້ອມພຽງກັນເນາະ ວ່າຊິແບບຊ່ອຍກັນເຫຼືອກັນວ່າ ມັນເປັນອາຊີບຂອງເຮົານະ ແບບຊີ້ເນາະ. ຄືຄົນໄທຍອມຮັບວ່າຄົນໄທເປັນຄົນ ເປັນທີ່ແບບວ່າພ້ອມພຽງກັນເນາະ ສາມັກຄີກັນນະ. ອັນສິ່ງໃດທີ່ມັນບໍ່ຖືກຫັ້ນນະ ມັນກໍແມ່ນໄດ້ລະເນາະ. ແມ່ນໆ ມັນກໍເປັນສິ່ງທີ່ແບບຖືກຕ້ອງແລ້ວຫັ້ນນະເນາະ. ເພາະວ່າຄົນເຮົາມັນກໍຕ້ອງຢືນໃນສິ່ງທີ່ຖືກຕ້ອງ ອັນດີທີ່ສຸດ ພີ່ນ້ອງເນາະ. ປະມານນີ້ ປະມານນີ້ແຫຼະພີ່ນ້ອງເນາະ. ກໍຝາກເຖິງຄົນລາວເຮົາເນາະ ອັນນີ້ຄືບໍ່ແມ່ນປະເທດອື່ນ ອັນນີ້ສະເພາະຄົນລາວເຮົາເນາະ. ກໍຖ້າຜູ້ໃດຍັງແບບອອກຂາຍຂອງເອງ ຫຼືວ່າເຮັດຜິດກົດໝາຍຢູ່ ກໍຢຸດຊະເນາະ. ເພາະວ່າການທີ່ເຮົາເຮັດຜິດ ບໍ່ວ່າບໍ່ມື້ນີ້ກໍມື້ໜ້າກໍໂດນຢູ່ດີແບບຊີ້ເນາະ. ເພາະສະນັ້ນແຫຼະ ເຮົາເລີກພີ່ນ້ອງເນາະ ເລີກແບບ ເຮົາແບບວ່າຢູ່ແບບເປັນລູກຈ້າງດີກວ່າແບບຊີ້ນະ ສະບາຍໃຈກວ່າ ບໍ່ຕ້ອງມານັ່ງລະແວງວ່າ ເອີຍ ຕຳຫຼວດ ຫຼືວ່າຊິລົງຕອນໃດແບບຊີ້ນະ. ເຮົາແບບສະບາຍໃຈກວ່າພີ່ນ້ອງເນາະ. ຄລິບນີ້ກະບໍ່ມີຫຍັງຫຼາຍພີ່ນ້ອງ ເຮົາກະຊິປິດຄລິບພຽງເທົ່ານີ້ເນາະ. ເອົາໄວ້ພໍ້ກັນຄລິບໜ້າເດີພີ່ນ້ອງ. ຄລິບນີ້ໄປລະ ສະບາຍດີ ສະຫວັດດີຄັບຜົມ.